ໂດຍປະຕິບັດຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ກ່ຽວກັບການໂອນວຽກງານຄຸ້ມຄອງວິສາຫະກິດລັດລົງທຶນ, ກ່ຽວກັບສິດ ແລະ ໜ້າທີ່ຂອງຄະນະປະຕິຮູບລັດວິສາຫະກິດ ແລະ ທິດຊີ້ນຳຂອງທ່ານຮອງນາຍົກລັດຖະມົນຕີ, ຫົວໜ້າຄະນະປະຕິຮູບລັດວິສາຫະກິດ ຄັ້ງວັນທີ 29 ມິຖຸນາ 2026 ຕໍ່ກັບຜົນການຄົ້ນຄວ້າສືບຕໍ່ເຊັນບົດບັນທຶກການຮ່ວມມືສາມຝ່າຍ. ໃນວັນທີ 21 ກໍລະກົດ 2026 ທີ່ຕະຫຼາດຫຼັກຊັບລາວ ໄດ້ມີພິທີເຊັນບົດບັນທຶກການຮ່ວມມືສາມຝ່າຍ ລະຫວ່າງຄະນະປະຕິຮູບລັດວິສາຫະກິດ ຕາງໜ້າໂດຍຫ້ອງການຄະນະປະຕິຮູບລັດວິສາຫະກິດ ຮ່ວມກັບສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ແລະ ກຸ່ມບໍລິສັດຫຼັກຊັບ ຄື ບໍລິສັດຫຼັກຊັບ LDB ຈຳກັດຜູ້ດຽວ, ບໍລິສັດຫຼັກຊັບ ທຂຕລ ກທ ຈຳກັດ, ບໍລິສັດຫຼັກຊັບລາວຈີນມະຫາຊົນ ແລະ ບໍລິສັດຫຼັກຊັບ APM ລາວ ຈຳກັດ, ໂດຍການເຂົ້າຮ່ວມເປັນສັກຂີພະຍານຂອງທ່ານ ກີແກ້ວ ຈັນທະບູລີ ຮອງຫົວໜ້າຫ້ອງວ່າການສູນກາງພັກ, ມີຮອງຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄະນະປະຕິຮູບລັດວິສາຫະກິດແຕ່ລະກະຊວງ, ຜູ້ອຳນວຍການໃຫຍ່ຕະຫຼາດຫຼັກຊັບລາວ ພ້ອມດ້ວຍບັນດາຄະນະ. ການເຊັນບົດບັນທຶກການຮ່ວມມືໃນຄັ້ງນີ້ ແມ່ນເປັນການຍົກລະດັບ ແລະ ສືບຕໍ່ຂອບເຂດການຮ່ວມມືຈາກບົດບັນທຶກການຮ່ວມມືສອງຝ່າຍ ສະບັບລົງວັນທີ 29 ພຶດສະພາ 2025 ເຊິ່ງການຮ່ວມມືໃນຮອບໃໝ່ນີ້ໄດ້ຂະຫຍາຍມາເປັນການຮ່ວມມືສາມຝ່າຍຢ່າງເຕັມຮູບແບບ ເພື່ອໃຫ້ສອດຄ່ອງກັບການມອບໂອນວຽກງານຄຸ້ມຄອງວິສາຫະກິດລັດລົງທຶນ ເຂົ້າມາຂຶ້ນກັບຫ້ອງການຄະນະປະຕິຮູບລັດວິສາຫະກິດໂດຍກົງ ຕາມແຜນປະຕິຮູບຂອງລັດຖະບານ, ໂດຍມີສຳນັກງານຄະນະກຳມະການຄຸ້ມຄອງຫຼັກຊັບເຂົ້າມາເປັນຝ່າຍທີສາມ. ໃນການເຊັນບົດບັນທຶກການຮ່ວມມືສະບັບໃໝ່ນີ້ ຖືເປັນກົນລະຍຸດສຳຄັນໃນການເຊື່ອມຕໍ່ລະຫວ່າງພາກສ່ວນກຳນົດນະໂຍບາຍປະຕິຮູບຄະນະປະຕິຮູບລັດວິສາຫະກິດ ຕາງໜ້າໂດຍຫ້ອງການຄະນະປະຕິຮູບລັດວິສາຫະກິດພາກສ່ວນຄຸ້ມຄອງ, ກົດລະບຽບ, ຕະຫຼາດທຶນ ແລະ ພາກສ່ວນປະຕິບັດງານຕົວຈິງຂອງກຸ່ມບໍລິສັດຫຼັກຊັບ ການເຊັນບົດບັນທຶກການຮ່ວມມື. ເຊິ່ງພວກເຮົາເຊັນບົດ MOU ການຮ່ວມມືກັບທາງຄະນະປະຕິຮູບລັດວິສາຫະກິດໃນຄັ້ງນີ້, ເຊິ່ງວ່າຈຸດປະສົງໃນການເຊັນ MOU ໃນຄັ້ງນີ້ກໍແມ່ນເພື່ອສ້າງຄວາມເຂັ້ມແຂງໃຫ້ກັບບັນດາລັດວິສາຫະກິດນັ້ນ ໃຫ້ມີຄວາມໂປ່ງໃສ ແລະ ກະມີຜົນການດຳເນີນງານທີ່ດີເນາະ ແລ້ວກະສ້າງໃຫ້ລັດວິສາຫະກິດໃຫ້ມີລະບົບການຄຸ້ມຄອງໃນລະດັບສາກົນ ກ່ອນທີ່ຈະເຂົ້າຈົດທະບຽນໃນຕະຫຼາດຫຼັກຊັບຂອງພວກເຮົາ. ທັງນີ້ກໍເພື່ອສ້າງໃຫ້ບໍລິສັດລັດວິສາຫະກິດຕ່າງໆໃຫ້ມີກຳໄລ, ຫຼັງຈາກມີກຳໄລແລ້ວ ກໍສາມາດເຂົ້າຈົດທະບຽນໃນຕະຫຼາດຫຼັກຊັບຂອງພວກເຮົາໄດ້. ທັງນີ້ກໍເພື່ອຫຼຸດຜ່ອນງົບປະມານຂອງເບື້ອງລັດ ທີ່ໄລຍະຜ່ານມາທີ່ຫຼາຍລັດວິສາຫະກິດເນາະ ທີ່ມີການຂາດທຶນ ແລ້ວກະທາງເບື້ອງລັດເຮົາໄດ້ເຂົ້າໄປຖົມຂຸມຕະຫຼອດ. ຕອນນີ້ແມ່ນເຮົາຈະຫັນປ່ຽນໃຫ້ລັດວິສາຫະກິດ ທຸກລັດວິສາຫະກິດຫັ້ນ ຫັນມາປັບລະບົບການບໍລິຫານໃໝ່ໃຫ້ມີກຳໄລ ແລະ ກະສາມາດນຳເຂົ້າໄປຈົດທະບຽນໃນຕະຫຼາດຫຼັກຊັບເຮົາໄດ້. ແລ້ວກະມັນຈະເປັນອີກບາດກ້າວໜຶ່ງທີ່ເປັນຕົວແບບໃຫ້ກັບບັນດາລັດວິສາຫະກິດອື່ນທີ່ຍັງຢູ່ນອກຕະຫຼາດຫັ້ນ ເພາະວ່າໄລຍະຜ່ານມານີ້ເຮົາກໍເຫັນໄດ້ວ່າ ບໍລິສັດທີ່ເຂົ້າມາຈົດທະບຽນໃນຕະຫຼາດຫຼັກຊັບເຮົາຈະມີວິໄນ, ມີລະບົບການຄຸ້ມຄອງທີ່ດີ ແລ້ວກໍເປັນແບບຢ່າງສາມາດສ້າງກຳໄລໃຫ້ທຸລະກິດ ແລ້ວກໍໃຫ້ໃຫຍ່ໂຕ ເຕີບໂຕໃນອະນາຄົດ. ຈຸດປະສົງເພື່ອສ້າງຄວາມເຂັ້ມແຂງໃຫ້ແກ່ບັນດາວິສາຫະກິດລັດລົງທຶນ, ລັດວິສາຫະກິດໃນວຽກງານການປະເມີນມູນຄ່າຫຸ້ນໃຫ້ກັບບັນດາລັດວິສາຫະກິດທີ່ມີຄວາມຕ້ອງການໃນການປັບປຸງໂຄງສ້າງ ຫຼື ຊອກຫາຄູ່ຮ່ວມຍຸດທະສາດ, ລວມທັງວຽກງານການຈັດບຸລິມະສິດໃຫ້ແກ່ບັນດາລັດວິສາຫະກິດທີ່ມີເງື່ອນໄຂ ແລະ ມີຄວາມພ້ອມ ປັບປຸງ ແລະ ຊຸກຍູ້ສົ່ງເສີມໃຫ້ແກ່ບັນດາລັດວິສາຫະກິດທີ່ຄຸ້ມຄອງ ໂດຍໃຫ້ຫ້ອງການຄະນະປະຕິຮູບລັດວິສາຫະກິດ ເພື່ອໃຫ້ສາມາດເຂົ້າຈົດທະບຽນໃນຕະຫຼາດຫຼັກຊັບລາວ. ການຮ່ວມມືກັນໃນຄັ້ງນີ້ຈະເປັນການຊ່ວຍໃຫ້ຄະນະປະຕິຮູບລັດວິສາຫະກິດໃນການກຳນົດນະໂຍບາຍ ແລະ ລະບຽບການຕ່າງໆ ທີ່ຕິດພັນກັບການດຳເນີນທຸລະກິດຂອງວິສາຫະກິດລັດລົງທຶນ ແລະ ເປັນການປັບປຸງວິສາຫະກິດລັດລົງທຶນຢ່າງຮອບດ້ານ. ທິດທາງແຜນການຮ່ວມມືກັນໃນຕໍ່ໜ້າ ແມ່ນຈະສືບຕໍ່ວຽກງານທີ່ໄດ້ຈັດຕັ້ງປະຕິບັດໃນໄລຍະທີ່ຜ່ານມາ, ໂດຍອີງໃສ່ເນື້ອໃນທີ່ລະບຸໄວ້ໃນຂອບເຂດຂອງການຮ່ວມມືກັນໃນບົດບັນທຶກການຮ່ວມມື ເຊັ່ນ: ເປັນທີ່ປຶກສາທາງດ້ານການເງິນໃຫ້ແກ່ລັດວິສາຫະກິດ ເພື່ອກຽມພ້ອມໃນການເຂົ້າຈົດທະບຽນໃນຕະຫຼາດຫຼັກຊັບລາວ, ການປະເມີນມູນຄ່າຫຸ້ນ ແລະ ຖານະການເງິນ ເພື່ອຮັບໃຊ້ເປັນບ່ອນອີງພື້ນຖານໃນການປັບປຸງໂຄງສ້າງລັດວິສາຫະກິດ, ລວມທັງສ້າງຄວາມເຂັ້ມແຂງໃຫ້ແກ່ຄະນະປະຕິຮູບລັດວິສາຫະກິດ ແລະ ຫ້ອງການຄະນະປະຕິຮູບລັດວິສາຫະກິດ ໂດຍຜ່ານການຝຶກອົບຮົມແບບເຈາະເລິກ ເພື່ອເປັນການສືບຕໍ່ ແລະ ຍົກລະດັບການຮ່ວມມືໃຫ້ມີຄວາມເລິກເຊິ່ງຂຶ້ນກວ່າເກົ່າ. ທັງສາມຝ່າຍຍັງໄດ້ມີການຕົກລົງເຫັນດີຮ່ວມກັນໃນການສ້າງຂອບການຮ່ວມມືສາມຝ່າຍນີ້ຂຶ້ນ, ເຊິ່ງໄດ້ກຳນົດໄລຍະເວລາຂອງການຮ່ວມມືແມ່ນ 3 ປີ, ນັບແຕ່ 2026 ເຖິງ 2029.